ທີມອບຮັບເສັ້ນທາງຮ່ອມໜ່ວຍ 30 ບ້ານດົງໝ້ຽງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ມູນຄ່າທັງໝົດ 650 ລ້ານກີບ ດ້ວຍທຶນຂອງນັກທຸລະກິດ ແລະ ປະຊາຊົນປະກອບສ່ວນ 100 ສ່ວນຮ້ອຍ. ພິທີຈັດຂຶ້ນໃນວັນທີ 13 ມິຖຸນາ 2025 ທີ່ບ້ານດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ແສງອາທິດ ພິມເມືອງ ຫົວໜ້າຫ້ອງວ່າການເມືອງຈັນທະບູລີ, ທ່ານນາງ ແກ້ວມະນີວັນ ແສງດາລາ ນາຍບ້ານບ້ານດົງໝ້ຽງ, ທ່ານ ຄຳເພັດ ເຮືອງສີສະຫວັດ ປະທານບໍລິສັດເພັດຈະເລີນເຟີນີເຈີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານນາງ ແກ້ວມະນີວັນ ແສງດາລາ ກ່າວວ່າ, ອີງຕາມແຜນການເຄື່ອນໄຫວການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ພັກບ້ານດົງໝ້ຽງ ໃນການປະຕິບັດວຽກງານພັດທະນາບ້ານ ກໍຄືແຜນພັດທະນາພື້ນຖານໂຄງລ່າງ, ພັດທະນາເສັ້ນທາງຮ່ອມພາຍໃນບ້ານ ໂດຍທຶນຮອນຂອງນັກທຸລະກິດ ແລະ ປະຊາຊົນພາຍໃນບ້ານ ໃນຮ່ອມເປັນເຈົ້າການປະກອບສ່ວນຈົນສຳເລັດ. ໄລຍະການຈັດຕັ້ງປະຕິບັດຜ່ານມາ ເຊິ່ງມີຄວາມສະດວກ ແລະ ຄວາມຫຍຸ້ງຍາກພໍສົມຄວນ. ຂໍ້ສະດວກໃນນາມອົງການຈັດຕັ້ງ ແມ່ນເປັນເຈົ້າການຂໍຄວາມຄິດຄວາມເຫັນຈາກການນຳຂັ້ນເມືອງ, ໂດຍສະເພາະສາຍຕັ້ງທີ່ກ່ຽວຂ້ອງ ເພື່ອອຳນວຍຄວາມສະດວກຮອບດ້ານໃນການລົງມືກໍ່ສ້າງເສັ້ນທາງຮ່ອມດັ່ງກ່າວ, ລະດົມແນວຄິດທຶນຮອນນຳໜ່ວຍທຸລະກິດ ແລະ ປະຊາຊົນພາຍໃນບ້ານ ກໍຄືປະຊາຊົນພາຍໃນຮ່ອມ ໃຫ້ການຮ່ວມມືເປັນຢ່າງດີ, ເປັນເອກະພາບກັນທຸກພາກສ່ວນ. ສ່ວນຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດໃນການລົງມືກໍ່ສ້າງເສັ້ນທາງຮ່ອມ, ບາງຄອບຄົວກໍຍັງບໍ່ເຂົ້າໃຈໃນຄວາມເສຍສະຫຼະທຶນຮອນເພື່ອພັດທະນາບ້ານ, ພັດທະນາເສັ້ນທາງຮ່ອມ, ບາງຄອບຄົວກໍຂ້ອງໃຈຂອບເຂດໜ້າທາງຂອງແຕ່ລະຄອບຄົວ. ບາງບັນຫາກໍໄດ້ລົງເຮັດບົດບັນທຶກເພື່ອຄວາມເປັນເອກະພາບ. ເສັ້ນທາງດັ່ງກ່າວມີຄວາມຍາວ 83 ແມັດ, ກວ້າງ 9 ແມັດ, ມູນຄ່າກໍ່ສ້າງ 650 ລ້ານກີບ. ໃນນີ້ທຶນປະກອບສ່ວນຕົ້ນຕໍແມ່ນບໍລິສັດເພັດຈະເລີນເຟີນີເຈີ, ປະຊາຊົນພາຍໃນຮ່ອມ ແລະ ອົງການປົກຄອງບ້ານສົມທົບໃນການກໍ່ສ້າງເສັ້ນທາງຮ່ອມດັ່ງກ່າວ, ໃຊ້ເວລາໃນການກໍ່ສ້າງ 20 ວັນສຳເລັດ. ໃນພິທີດັ່ງກ່າວ, ທ່ານ ແສງອາທິດ ພິມເມືອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງອົງການຈັດຕັ້ງບ້ານ, ນັກທຸລະກິດ ແລະ ພໍ່ແມ່ປະຊາຊົນ ທີ່ໄດ້ປະກອບສ່ວນເຮັດໃຫ້ເສັ້ນທາງດັ່ງກ່າວໄດ້ເດີນສະດວກໃນການໄປມາ, ພ້ອມທັງຮຽກຮ້ອງໃຫ້ຜູ້ຊົມໃຊ້ ຈົ່ງປົກປັກຮັກສາ, ນຳໃຊ້ ແລະ ຄຸ້ມຄອງໃຫ້ໄດ້ຢ່າງຍາວນານ. ຈາກນັ້ນກໍໄດ້ມີພິທີມອບຮັບໃບກຽດຕິຄຸນໃຫ້ກັບບໍລິສັດເພັດຈະເລີນເຟີນີເຈີ ແລະ ຢ້ຽມຊົມການສຳເລັດໃນການກໍ່ສ້າງທາງຮ່ອມໜ່ວຍ 30 ບ້ານດົງໝ້ຽງ ເມືອງຈັນທະບູລີ ນະຄອນຫຼວງວຽງຈັນອີກດ້ວຍ.